ສະເຫຼີມສະຫຼອງວັນຂົງຈື້ໂລກ ການເຕີບໃຫຍ່ຂະຫຍາຍຕົວ ສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດຄົບຮອບ 15 ປີ. ສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດ ໄດ້ຈັດພິທີສະເຫຼີມສະຫຼອງວັນຂົງຈື້ໂລກຄົບຮອບ 11 ປີ ແລະ ວັນສ້າງຕັ້ງສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດຄົບຮອບ 15 ປີ ຂຶ້ນໃນວັນທີ 4 ທັນວາ 2025 ທີ່ສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດ ໂດຍມີທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດຜູ້ອຳນາດເຕັມ ສປ ຈີນ ປະຈຳ ສປປ ລາວ, ມີຜູ້ຕາງໜ້າຈາກມະຫາວິທະຍາໄລຊົນເຜົ່າກວາງຊີ ສປ ຈີນ, ຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ມີຜູ້ອຳນວຍການສະຖາບັນຂົງຈື້ຝ່າຍລາວ ຝ່າຍຈີນ, ພ້ອມດ້ວຍພະນັກງານ, ຄູອາຈານ ແລະ ນັກສຶກສາ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ຄຳຮຸ່ງ ຈັນທະວົງ ຜູ້ອຳນວຍການສະຖາບັນຂົງຈື້ຝ່າຍລາວ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານຂອງສະຖາບັນຂົງຈື້ 15 ປີ ແລະ ແຜນການເຄື່ອນໄຫວປະຈຳສົກສຶກສາ 2026 ວ່າ ສະຖາບັນຂົງຈື້ມີສຳນັກງານຕັ້ງຢູ່ວິທະຍາເຂດດົງໂດກ, ເຊິ່ງໄດ້ສ້າງຕັ້ງຂຶ້ນຢ່າງເປັນທາງການທີ່ ມຊ ໃນວັນທີ 23 ມີນາ 2010 ໂດຍແມ່ນການຮ່ວມມືຂອງ ມຊ ແລະ ມະຫາວິທະຍາໄລຊົນເຜົ່າກວາງຊີ ສປ ຈີນ, ເປັນສະຖາບັນແຫ່ງໜຶ່ງທີ່ມີສະຖານະພາບເທົ່າກັບຄະນະວິຊາໜຶ່ງໃນກົງຈັກການຈັດຕັ້ງ ແລະ ຢູ່ພາຍໃຕ້ການຊີ້ນຳດ້ານມະຫາພາກຂອງມະຫາວິທະຍາໄລແຫ່ງຊາດ. ປັດຈຸບັນສະຖາບັນຂົງຈື້ມີຫ້ອງຮຽນຂົງຈື້ທີ່ຂຶ້ນກັບຫ້າແຫ່ງຄື ຫ້ອງຮຽນຂົງຈື້ ມຊ ສາທິດ, ມຊ ວຽງຈັນ, ໂຮງຮຽນຊົນເຜົ່າກິນນອນແຂວງວຽງຈັນ, ສະຖາບັນການເມືອງການປົກຄອງແຫ່ງຊາດ ແລະ ວິທະຍຸກະຈາຍສຽງແຫ່ງຊາດລາວ. ປັດຈຸບັນສະຖາບັນຂົງຈື້ປະກອບດ້ວຍສອງພາກສ່ວນຄື ຝ່າຍລາວ ແລະ ຝ່າຍຈີນ, ມີພະນັກງານມີນັດທັງໝົດ 15 ທ່ານ, ພະນັກງານຕາມສັນຍາຫ້າທ່ານ, ພະນັກງານກຳລັງສຶກສາຕໍ່ທີ່ຕ່າງປະເທດໜຶ່ງທ່ານ ແລະ ມີພະນັກງານຄູອາຈານ ແລະ ອາສາສະໝັກທັງໝົດ 42 ທ່ານ, ຍິງ 22 ທ່ານ, ໃນນີ້ມີຊ່ຽວຊານຫົກທ່ານ. ໃນຕະຫຼອດໄລຍະທີ່ຜ່ານມາມີຫຼາຍຜົນງານທີ່ພົ້ນເດັ່ນ, ໂດຍສະເພາະດ້ານວິຊາການ, ສະຖາບັນຂົງຈື້ມີຫຼັກສູດການຮຽນການສອນສອງລະບົບຄື ລະບົບຮາກບຳລຸງພາສາຈີນທົ່ວໄປ ແລະ ລະບົບປະລິນຍາຕີສາຂາຄູພາສາຈີນ. ມາຮອດປັດຈຸບັນ ປີ 2025 ໄດ້ເປີດຊຸດຝຶກອົບຮົມພາສາຈີນເປັນຊຸດທີ 31. ຕະຫຼອດ 15 ປີ ມີນັກຮຽນທັງໝົດທີ່ເຂົ້າມາຮຽນຈຳນວນ 67,551 ເທື່ອຄົນ, ຍິງ 22,515 ເທື່ອຄົນ ແລະ ທີ່ໂຮງຮຽນຂົງຈື້ເປັນຈຳນວນ 30,000 ກວ່າຄົນ. ລວມທັງໝົດໄດ້ສ້າງບຸກຄະລາກອນພາສາຈີນ 90,000 ກວ່າຄົນ. ນັບແຕ່ປີ 2011 ສະຖາບັນຂົງຈື້ຈັດຝຶກອົບຮົມພາສາຈີນໃຫ້ບັນດາພາກສ່ວນຕ່າງໆ ເຊັ່ນ ຝຶກອົບຮົມຄູພາສາຈີນທ້ອງຖິ່ນຈຳນວນ 14 ຊຸດ, ລວມມີນັກຝຶກອົບຮົມຈາກໂຮງຮຽນມັດທະຍົມ ແລະ ສະຖາບັນຕ່າງໆ, ຫ້ອງຮຽນຂົງຈື້ ແລະ ຈຸດສອນພາສາຈີນ 307 ເທື່ອຄົນ, ຍິງ 187 ຄົນ. ການຈັດຝຶກອົບຮົມພາສາຈີນສະເພາະໃຫ້ແກ່ບັນດາໜ່ວຍງານພາກລັດ ແລະ ເອກະຊົນໃນຮູບແບບໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ. ນັບຕັ້ງແຕ່ປີ 2011 ເປັນຕົ້ນມາ, ສະຖາບັນຂົງຈື້ໄດ້ຈັດການສອບເສັງ HSK ໃນລະດັບຕ່າງໆ, ເປັນຈຸດສອບເສັງທຽບລະດັບພາສາຈີນ HSK ແຫ່ງທຳອິດ ແລະ ໃຫຍ່ທີ່ສຸດໃນ ສປປ ລາວ ມາຮອດປັດຈຸບັນ. ໄດ້ດຳເນີນການສອບເສັງທັງໝົດ 38 ຄັ້ງ, ມີນັກສອບເສັງ 13,370 ຄົນ. ໃນປີ 2024 ແລະ ປີ 2025 ໄດ້ຮັບລາງວັນເປັນສະຖານທີ່ສອບເສັງ HSK ທີ່ດີເດັ່ນໃນທົ່ວໂລກສອງປີລຽນຕິດ. ໃນທ້າຍປີ 2021 ຫຼັກສູດຄູພາສາຈີນລະດັບປະລິນຍາຕີ ໄດ້ຮັບອະນຸມັດຈາກກະຊວງສຶກສາທິການ ແລະ ກິລາຢ່າງເປັນທາງການ, ເຊິ່ງຖືເປັນຫຼັກສູດປະລິນຍາຕີສາຂາຄູພາສາຈີນແຫ່ງທຳອິດຂອງ ສປປ ລາວ ແລະ ສະຖາບັນຂົງຈື້ ກໍແມ່ນສະຖາບັນແຫ່ງທຳອິດໃນໂລກທີ່ເປີດຫຼັກສູດການຮຽນການສອນລະດັບປະລິນຍາຕີ ໂດຍເປັນຫຼັກສູດ 2+2 ປີ, 1 2 ແມ່ນຮຽນທີ່ສະຖາບັນຂົງຈື້ ແລະ ປີ 3 4 ຮຽນທີ່ມະຫາວິທະຍາໄລຊົນເຜົ່າກວາງຊີ ສປ ຈີນ ດ້ວຍທຶນ 100%. ນັກສຶກສາຄູພາສາຈີນ 74 ທ່ານໄດ້ສຳເລັດການສຶກສາ. ປັດຈຸບັນນັກສຶກສາປີ 1 ຮອດ 4 ທີ່ກຳລັງສຶກສາຢູ່ສະຖາບັນຂົງຈື້ມີ 354 ຄົນ. ໂອກາດດັ່ງກ່າວ, ທ່ານນາງ ດາລາວອນ ກິດຕິພັນ ກ່າວສະແດງຄວາມຍົກຍໍຜົນງານ ແລະ ຜົນສຳເລັດທີ່ ສຂຈ ຍາດມາໄດ້ຕະຫຼອດ 15 ປີຜ່ານມາ, ໂດຍສະເພາະຜົນງານອັນໃຫຍ່ຫຼວງຂອງ ສຂຈ ໃນການປະກອບສ່ວນສຳຄັນຂອງພະນັກງານ, ຄູອາຈານທັງສອງຝ່າຍລາວ-ຈີນ ເອົາໃຈໃສ່ໃນການປະຕິບັດໜ້າທີ່ສິດສອນ ແລະ ກິດຈະກຳຕ່າງໆ ດ້ວຍຄວາມຫ້າວຫັນ ແລະ ນັກສຶກສາກໍໄດ້ເອົາໃຈໃສ່ໃນການສຶກສາຮ່ຳຮຽນ, ຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນຜູ້ມີຄວາມຮູ້, ມີຄວາມສາມາດໃຫ້ຫຼາຍຂຶ້ນເລື້ອຍໆ.